ກົດໃນການເດີນທາງຂອງສະຫະລັດອາເມລິກາທີ່ຈະປ່ຽນແປງໃນປີ 2026 ທີ່ໃກ້ຈະມາເຖິງນີ້. ຖ້າຫາກວ່າພີ່ນ້ອງລາວເຮົາທ່ານໃດທີ່ຕຽມຕົວກຳລັງຈະເດີນທາງເພື່ອໄປທ່ຽວ ຫຼືວ່າໄປຕ່າງປະເທດ ຫຼືວ່າໄປຢາມບ້ານ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງເນາະ. ມື້ນີ້ແມ່ບ້ານຈະມາເລົ່າເລື່ອງກ່ຽວກັບກົດໃນການເດີນທາງຂອງສະຫະລັດອາເມລິກາທີ່ຈະປ່ຽນແປງໃນປີ 2026 ທີ່ໃກ້ຈະມາເຖິງນີ້. ຖ້າຫາກວ່າພີ່ນ້ອງລາວເຮົາທ່ານໃດທີ່ຕຽມຕົວກຳລັງຈະເດີນທາງເພື່ອໄປທ່ຽວ ຫຼືວ່າໄປຕ່າງປະເທດ ຫຼືວ່າໄປຢາມບ້ານເນາະ ມາຟັງທາງນີ້ເດີພີ່ນ້ອງ. ກົດໃໝ່ກ່ຽວກັບກະເປົາເດີນທາງ ວ່າເຮົາຄວນເອົາກະເປົາເດີນທາງ ແພັກເຄື່ອງແບບໃດ, ເອົາກະເປົາໜ່ວຍນ້ອຍໜ່ວຍໃຫຍ່ສ່ຳໃດ ແລ້ວຈະມີບັນຫາຫຍັງກ່ຽວກັບການເດີນທາງ ກ່ຽວກັບກະເປົາເດີນທາງຂອງພວກເຮົາເນາະ. ເພາະວ່າທີ່ຜ່ານມາເຮົາເຮັດຄລິບກ່ຽວກັບກົດໃໝ່ກ່ຽວກັບບັດຂຽວ ຫຼືວ່າຜູ້ທີ່ຖືວີຊາອາເມລິກາເຂົ້າມາຍັງສະຫະລັດອາເມລິກາ ແລ້ວກະແມ່ນເຮົາກະມາເຕືອນພີ່ນ້ອງໃຫ້ມີສະຕິນຳກັນກ່ຽວກັບຜູ້ທີ່ຖືບັດຂຽວໃນການເດີນທາງເນາະ ວ່າເຮົາຕ້ອງຕຽມຕົວຫຍັງແດ່. ມື້ນີ້ເຮົາຈະມາເວົ້າເລື່ອງກ່ຽວກັບກະເປົາເດີນທາງ ເພາະວ່າຫຍັງ? ອັນນີ້ແມ່ນກົດລະບຽບໃໝ່ທີ່ທຸກຄົນ ທີ່ນັກເດີນທາງຕ້ອງໄດ້ຜະເຊີນກັບມັນເນາະພີ່ນ້ອງເນາະ. ການຕຽມຕົວໄວ້ລ່ວງໜ້າຖືວ່າເປັນສິ່ງທີ່ດີ, ແຕ່ວ່າເຮົາກະຊິມາເວົ້າເລື່ອງກົດລະບຽບຂອງເພິ່ນ. ອັນນີ້ເພິ່ນກະເຮັດຄູ່ມືອອກມາເນາະ, ອັນນີ້ກະເປັນຄູ່ມືທີ່ແມ່ບ້ານເຮັດເປັນແປອອກມາແລ້ວລຽບຮ້ອຍແລ້ວ, ເຮົາຈະມາເລົ່າໃຫ້ທຸກຄົນໄດ້ຟັງ. ຖ້າຫາກວ່າຜູ້ໃດທີ່ເກັ່ງພາສາອັງກິດກະໄປຫາອ່ານເອົາເນາະ. ອັນນີ້ເຮົາເວົ້າສະເພາະຄົນໃດທີ່ວ່າຢາກຟັງແບບລວບລັດຕັດຕອນແບບເຂົ້າໃຈງ່າຍຕາມພາສາແມ່ບ້ານເນາະພີ່ນ້ອງເນາະ. ແມ່ບ້ານຊິອ່ານໃຫ້ຟັງເດີພີ່ນ້ອງເດີ. ກົດການເດີນທາງຂອງສະຫະລັດອາເມລິກາຈະປ່ຽນແປງໃນປີ 2026. ກົດໃໝ່ຂອງ TSA ທີ່ນັກເດີນທາງທຸກຄົນຕ້ອງຮູ້. ນັກເດີນທາງທີ່ມີຄວາມກັງວົນ ແລະ ກະມີຄວາມພະຍາຍາມທີ່ຈະຍັດກະເປົາຖືຂອງທ່ານຂຶ້ນເຄື່ອງບິນຂະໜາດໃຫຍ່ເຂົ້າໄປໃນເຄື່ອງວັດຂະໜາດໂລຫະທີ່ປະຕູທາງເຂົ້າສະໜາມບິນສະຫະລັດອາເມລິກາ, ເຊິ່ງເປັນສັນຍະລັກຂອງກົດສຳພາລະທີ່ເຂັ້ມງວດຂຶ້ນໃນປີ 2026. ຄືຫຼາຍໆຄົນເວລາເຮົາກ່ອນຈະໄປແຈ້ງປີ້ ເວລາເຮົາຜ່ານປະຕູເຂົ້າໄປ ເຮົາຈະເຫັນມີບ່ອນໜຶ່ງສະເພາະ ຖ້າຫາກວ່າຜູ້ໃດສັງເກດ ຈະມີບ່ອນທີ່ວ່າໃຫ້ເຮົາຊັ່ງນ້ຳໜັກກ່ອນທີ່ຈະໄປເຊັກອິນ. ມັນຈະມີເຄົາເຕີນ້ອຍໆ ຢູ່ໃກ້ໆກັບປະຕູທາງເຂົ້າ. ອັນນີ້ໝ່ອງປະຕູຍົນເດ້ນີ້ boarding pass. ບໍ່ ຍັງບໍ່ຮອດ. ຍັງບໍ່ຮອດເທື່ອ ທາງນອກ. ແມ່ນ ຢູ່ ຢູ່ທາງນອກ ກ່ອນທີ່ເຮົາຈະໄປເຊັກອິນ. ອໍ ໂອເຄ. ຈື່ໄດ້ບໍ່? ຈື່ໄດ້. ເຮົາເອົາກະເປົາໄປຊັ່ງກ່ອນ ແລະ ກະເປົາ carry on ຄືກັນ ເຮົາກະຕ້ອງໄປຊັ່ງ. ທຸກສິ່ງທຸກຢ່າງມາຊັ່ງຢູ່ໝ່ອງດຽວກັນເລີຍ. ແມ່ນ ຊັ່ງກ່ອນ ກ່ອນຈະໄປຫາເຄົາເຕີເຊັກອິນເນາະ ວ່າກະເປົາຂອງເຮົານັ້ນນ້ຳໜັກຜ່ານຫຼືບໍ່ຜ່ານເນາະ. ສະໄໝແຕ່ກີ້ເຂົາເຈົ້າບໍ່ເຊັກອັນນ່າ backpack ເຮົາແມ່ນຫຍັງ. ບັດນີ້ ແມ່ນ ດຽວນີ້ຕອນເຮົາໄປສຸດປີກາຍນີ້ເຂົາເຈົ້າເຊັກອິນ. ແມ່ນ. ໄປຊັ່ງນ້ຳໜັກແບບດຽວກັນເລີຍ. ໂອເຄ ຟັງກົດລະບຽບນີ້ກ່ອນເນາະ. ໂອເຄ ເຮົາຈຶ່ງມາອະທິບາຍໃຫ້ທ່ານຜູ້ຊົມວ່າ ເຮົາພໍ້ບັນຫາຫຍັງແດ່ກ່ຽວກັບການໄປຊັ່ງກະເປົາ. ໂອເຄ. ເພິ່ນບອກວ່າ ລອງນຶກພາບເບິ່ງວ່າທ່ານໄປເຖິງສະໜາມບິນກ່ອນເວລາ, ກະເປົາຂອງທ່ານກະຖືກຈັດຮຽບຮ້ອຍແລ້ວ, boarding pass ກະພ້ອມແລ້ວ ແລະ ທ່ານຮູ້ສຶກວ່າ ໂອ້ ສະດວກສະບາຍ, ຮູ້ສຶກວ່າປອດໄພລະ. ທັນໃດນັ້ນທີ່ປະຕູທາງເຂົ້າ, ເຈົ້າໜ້າທີ່ກໍຢຸດກະເປົາຖືຂຶ້ນເຄື່ອງຂອງທ່ານໃຫຍ່ເກີນໄປ. ສິ່ງຂອງສ່ວນຕົວຂອງທ່ານກໍຈະຖືກທຳເຄື່ອງໝາຍເນາະ. ອັນນີ້ກໍລະນີນີ້ເນາະພີ່ນ້ອງ, ກໍລະນີນີ້ແມ່ນກໍລະນີທີ່ເຮົາເຊັກອິນແລ້ວລຽບຮ້ອຍ, ກໍລະນີທີ່ເຮົາບໍ່ໄດ້ແຈ້ງຕໍ່ເຈົ້າໜ້າທີ່ຕອນເຮົາໄປແຈ້ງປີ້ຍົນເນາະ. ຕອນເຮົາໄປເຊັກອິນ, ພະນັກງານເຊັກອິນຈະຖາມວ່າ ເຈົ້າມີກະເປົາຖື ຫຼືວ່າກະເປົາ personal item ບໍ່, ກະເປົາທີ່ເປັນສຳພາລະສ່ວນຕົວ. ບາງຄົນກໍຫົວໃຫຍ່ບອກວ່າບໍ່ມີ. ຫຼັງຈາກວ່າບໍ່ມີແລ້ວ, ເວລາເຈົ້າຜ່ານ TSA ຜ່ານເຈົ້າໜ້າທີ່ກວດກາ, ຜ່ານເອັກຊະເຣເຂົ້າໄປໃນແລ້ວລຽບຮ້ອຍ ຈົນໄປຮອດບ່ອນນັ່ງທີ່ລໍຖ້າເພື່ອຈະຂຶ້ນເຄື່ອງຕຽມ boarding ເນາະ. ນະເວລາທີ່ເຈົ້າກຳລັງ ລໍຖ້າທີ່ຈະບອດດິ້ງ ເວລາເຂົາປະກາດວ່າ ໂອ້ ເນາະ ເຊີນທຸກທ່ານຂຶ້ນເຄື່ອງບິນ. ຕອນນັ້ນແຫຼະ ເຈົ້າໜ້າທີ່ເຂົາເຈົ້າຈະມີເຄື່ອງມາກວດກະເປົາ. ເວລານັ້ນກະເປົາເຮົາຖ້າຫາກວ່າໃຫຍ່ເກີນໄປ ເຈົ້າໜ້າທີ່ເຂົາເຈົ້າກໍຈະເຮັດເຄື່ອງໝາຍຕິດໃສ່ກະເປົາເຮົາວ່າບໍ່ໄດ້ຮັບອະນຸຍາດໃຫ້ຫິ້ວ carry on ຂຶ້ນຍົນ. ແລ້ວຟັງຕໍ່ໄປເນາະພີ່ນ້ອງວ່າມັນຈະເກີດຫຍັງຂຶ້ນ. ນັ້ນຄືສິ່ງທີ່ນັກເດີນທາງຫຼາຍຄົນຈະປະເຊີນໃນປີ 2026 ຫາກພວກເຂົາບໍ່ເຂົ້າໃຈກົດ TSA ໃໝ່, ຈຳນວນກະເປົາ ແລະ ຂໍ້ກຳນົດບັດປະຈຳຕົວທີ່ບັງຄັບໃຊ້ທົ່ວສະຫະລັດອາເມລິກາ. ການປ່ຽນແປງເຫຼົ່ານີ້ບໍ່ແມ່ນຂ່າວລື ແລະ ບໍ່ແມ່ນການປັບປ່ຽນນະໂຍບາຍເລັກໆນ້ອຍໆ, ເປັນກົດບັງຄັບແທ້ທີ່ສົ່ງຜົນຕໍ່ວິທີທີ່ທ່ານແພັກເຄື່ອງ, ວິທີທີ່ທ່ານຜ່ານການຮັກສາຄວາມປອດໄພ ແລະ ວິທີການພິສູດຕົວຕົນຂອງທ່ານເອງ. ຄູ່ມືນີ້ອະທິບາຍທຸກຢ່າງແບບງ່າຍໆ ເພື່ອໃຫ້ທ່ານຫຼີກລ່ຽງຄ່າທຳນຽມທີ່ບໍ່ຄາດຄິດ, ຄວາມລ່າຊ້າ ແລະ ຄວາມກັງວົນ. ການຮູ້ກົດເຫຼົ່ານີ້ຈະຊ່ວຍໃຫ້ທ່ານກ້າວລ້ຳນຳໜ້ານັກເດີນທາງທີ່ຮູ້ກໍຕໍ່ເມື່ອສາຍເກີນໄປເນາະ. ຮູ້ໄວ້ກ່ອນດີກວ່າວ່າເຮົາໄປຮູ້ເອົາລ່ວງໜ້າເນາະ. ສິ່ງທີ່ຈະເຂັ້ມງວດຍິ່ງຂຶ້ນໃນປີ 2026 ໄດ້ແກ່ ການກວດສອບກະເປົາທີ່ເຂັ້ມງວດຂຶ້ນ ທັງທີ່ປະຕູຂຶ້ນເຄື່ອງ ແລະ ຈຸດກວດຮັກສາຄວາມປອດໄພ, ການຄວບຄຸມນ້ຳໜັກສຳພາລະຖືຂຶ້ນເຄື່ອງ ແລະ ຂີດຈຳກັດນ້ຳໜັກລວມ, ກົດລະບຽບກ່ຽວກັບສຳພາລະສ່ວນຕົວທີ່ເຂັ້ມງວດຂຶ້ນ ທີ່ເຮົາເອົາໄປໄວ້ບ່ອນກ້ອງບ່ອນນັ່ງເນາະ, ອັນນັ້ນເຂົາຮ້ອງສຳພາລະສ່ວນຕົວ, ຂໍ້ຈຳກັດດ້ານກະເປົາທີ່ບາງຄົນໃຊ້ກະເປົາລຸ້ນແບບແບັດເຕີຣີ ເຂົາຈະບໍ່ໃຫ້ໃຊ້ແລ້ວເນາະ, ການຢືນຢັນຕົວຕົນດ້ວຍບັດປະຈຳຕົວ ຫຼືວ່າບັດປະຊາຊົນ Real ID ແລະ ບັດປະຈຳຕົວດິຈິຕອລ. ການປ່ຽນແປງເຫຼົ່ານີ້ມີຈຸດມຸ່ງໝາຍເພື່ອຄວາມປອດໄພ ແລະ ຄວາມວ່ອງໄວ, ແຕ່ສຳລັບຫຼາຍໆຄົນແລ້ວ, ການປ່ຽນແປງເຫຼົ່ານີ້ອາດເຮັດໃຫ້ສັບສົນ ແລະ ຮຸນແຮງຂຶ້ນໄດ້. ດ້ວຍການວາງແຜນພຽງເລັກນ້ອຍ, ທ່ານສາມາດປ່ຽນແປງສິ່ງເຫຼົ່ານີ້ໃຫ້ເປັນປະໂຫຍດ ແທນທີ່ຈະເປັນເລື່ອງປວດຫົວ. ຄວາມເປັນຈິງໃໝ່ຂອງການເດີນທາງໃນອາເມລິກາສຳລັບປີ 2026, ສະໜາມບິນໃນສະຫະລັດອາເມລິກາກຳລັງປ່ຽນແປງໄປສູ່ຮູບແບບທີ່ເຂັ້ມງວດຍິ່ງຂຶ້ນ. TSA ຮ່ວມກັບສາຍການບິນຫຼັກໆຂອງສະຫະລັດອາເມລິກາ ມຸ່ງເນັ້ນໄປທີ່ສາມແນວຄິດຫຼັກ ໄດ້ແກ່ ໜຶ່ງ ຄວາມປອດໄພ, ຄວາມວ່ອງໄວ ແລະ ການຄວບຄຸມ. ການກວດສອບສິ່ງຂອງທີ່ທ່ານນຳຂຶ້ນເຄື່ອງທີ່ເຂັ້ມງວດຍິ່ງຂຶ້ນ, ຄວາມຍືດຫຍຸ່ນທີ່ປະຕູຂຶ້ນເຄື່ອງໃຫ້ໜ້ອຍລົງ, ໝາຍຄວາມວ່າເຂົາເຈົ້າຈະລົດຜ່ອນການໄປຕໍ່ລອງຢູ່ທີ່ປາກປະຕູຍົນ, ຄືສົມມຸດວ່າ ໂອ້ ກະເປົາເຈົ້າໃຫຍ່, ບາງຄົນກໍວ່າ ໂອ້ຍ ມັນບໍ່ໃຫຍ່ ຈົກອອກຈົກເຂົ້າ, ມັນເຮັດໃຫ້ ຊ້າເວລາ ຊ້າເວລາເນາະ. ອັນນີ້ແມ່ນເຂົາເຈົ້າຫຼຸດຜ່ອນຂໍ້ຍົກເວັ້ນໃຫ້ໜ້ອຍລົງສຳລັບຄຳຕອບທີ່ວ່າ ໂອ້ ຂ້ອຍບໍ່ຮູ້. ນັກເດີນທາງຫຼາຍຄົນອະທິບາຍວ່າຮູບແບບໃໝ່ນີ້ໜ້າສັບສົນ ແລະ ກັງວົນ. ກິດຈະວັດປະຈຳວັນງ່າຍໆທີ່ສະໜາມບິນທີ່ພວກເຂົາຄຸ້ນເຄີຍ ກຳລັງກາຍເປັນລະບົບທີ່ມີກົດເກນຂະໜາດທີ່ເຂັ້ມງວດ, ຈຳກັດນ້ຳໜັກ, ການກວດສອບແບັດເຕີຣີ ແລະ ການຄວບຄຸມບັດປະຈຳຕົວທີ່ເຂັ້ມງວດ. ຫາກທ່ານຕ້ອງການໃຫ້ການເດີນທາງຂອງທ່ານຮູ້ສຶກສະຫງົບແທນທີ່ຈະວຸ່ນວາຍ, ວິທີທີ່ດີທີ່ສຸດຄືການຕຽມຕົວກ່ອນທີ່ຈະແພັກສິ່ງຂອງ, ສິ່ງທຳອິດຂອງທ່ານເນາະ. ເວລາເຮົາແພັກເຄື່ອງ, ເຮົາຕ້ອງຮູ້ວ່າສິ່ງແລກທີ່ເຮົາຈະເອົາໃສ່ນັ້ນ ມັນແມ່ນຫຍັງ, ວ່າມັນໜັກມັນເບົາສ່ຳໃດ. ກົດເກນກະເປົາທີ່ເຂັ້ມງວດຍິ່ງຂຶ້ນກໍຄືຂະໜາດເນາະ, ຟັງດີໆເນາະພີ່ນ້ອງເນາະ, ຂະໜາດ, ນ້ຳໜັກ ແລະ ສິ່ງທີ່ຄາດຫວັງ. ການບັງຄັບໃຊ້ຂະໜາດ ແລະ ນ້ຳໜັກຂອງສຳພາລະຖືຂຶ້ນເຄື່ອງ. ກົດເກນສຳລັບສຳພາລະຖືຂຶ້ນເຄື່ອງມີມາໂດຍຕະຫຼອດ, ແຕ່ສາຍການບິນບໍ່ໄດ້ບັງຄັບໃຊ້ສະເໝີໄປ. ທີ່ຜ່ານມາສາຍການບິນຖືວ່າມີນະໂຍບາຍໂຍະຍານ, ຢາກເອົາຫຍັງເອົາໄປກໍເອົາໄປໄດ້ເນາະ, ແຕ່ວ່າໃນປີ 2026 ກົດເກນດັ່ງກ່າວໄດ້ປ່ຽນໄປ. ເຈົ້າໜ້າທີ່ປະຈຳປະຕູຂຶ້ນເຄື່ອງກຳລັງກວດສອບຂະໜາດ ແລະ ນ້ຳໜັກຢ່າງເຂັ້ມງວດຫຼາຍຂຶ້ນ. ສຳພາລະຖືຂຶ້ນເຄື່ອງຂອງທ່ານຈະຕ້ອງສອດເຂົ້າໄປໃນເຄື່ອງວັດຂະໜາດໂລຫະທີ່ສາຍການບິນຈັດຕຽມໄວ້ໃຫ້ໄດ້ ສອດເຂົ້າໄດ້ໂດຍບໍ່ຕ້ອງໃຊ້ແຮງ. ໝາຍຄວາມວ່າປ້ອນຈຶກແລ້ວມັນລົງ ບໍ່ແມ່ນເຮົາພະຍາຍາມຍູ້ນະ. ບໍ່ມີການປົ່ງ ບໍ່ມີການແບບບໍ່ໃຫ້ມັນປຸ້ງ ຫຼື ຊິບທີ່ຍືດອອກ. ມັນຕ້ອງເປັນໄປຕາມຂະໜາດ ແລະ ກົດເກນນ້ຳໜັກທີ່ສາຍການບິນກຳນົດ. ຫາກສຳພາລະບໍ່ພໍດີ ທ່ານອາດຈະຕ້ອງຈ່າຍຄ່າທຳນຽມການກວດສອບທີ່ປະຕູຂຶ້ນເຄື່ອງ ເຊິ່ງມັກຈະສູງກວ່າຄ່າທຳນຽມການກວດສອບສຳພາລະທີ່ໂຫຼດໃຕ້ເຄື່ອງທົ່ວໄປ. ໝາຍຄວາມວ່າຖ້າຫາກວ່າເຮົາຂີ້ໂກງເຈົ້າໜ້າທີ່ເນາະ ຕົວະເຂົາເຈົ້າວ່າ ໂອ້ ເຮົາບໍ່ມີກະເປົາແຄຣີອອນ ຫຼືວ່າກະເປົາແຄຣີອອນຂ້ອຍມັນໜ່ວຍບໍ່ໃຫຍ່ ເອົາມາໃຫ້ເຂົາເບິ່ງ ອັນໜ່ວຍນ້ອຍໆມາໃຫ້ເຂົາເບິ່ງ ເຂົາກໍປ່ອຍ. ແຕ່ວ່າເວລາເຮົາຜ່ານໄປຮອດບອດດິ້ງເກດ ເຂົາຈະໄປລັດເຮົາຢູ່ບ່ອນປະຕູຂຶ້ນຍົນ. ຮອດຕອນນັ້ນມັນກໍຈຳເປັນວ່າເອົາໄປໄດ້ຫຼືບໍ່ໄດ້ ອັນນັ້ນຂຶ້ນກັບການຕັດສິນໃຈຂອງເຮົາ. ຖ້າຫາກວ່າມີການປັບໃໝຈະແພງກ່ອນຕອນທີ່ເຮົາໂຫຼດເຄື່ອງເນາະ. ນັກເດີນທາງຫຼາຍຄົນອາດຈະປະຫຼາດໃຈເມື່ອຮູ້ວ່າປັດຈຸບັນສາຍການບິນເລີ່ມຊັ່ງນ້ຳໜັກສຳພາລະຕິດຕົວຂຶ້ນເຄື່ອງ. ບໍ່ແມ່ນແຕ່ວັດຂະໜາດເທົ່ານັ້ນ, ບາງສາຍການບິນຍັງລວມນ້ຳໜັກສຳພາລະຕິດຕົວ ແລະ ສຳພາລະສ່ວນຕົວເຂົ້າດ້ວຍກັນ. ກະເປົາແລັບທັອບ ຫຼື ກະເປົາກ້ອງທີ່ໜັກອາດເຮັດໃຫ້ນ້ຳໜັກເກີນກຳນົດໄດ້ທັນທີ. ໝາຍຄວາມວ່າເນາະ ກໍລະນີນີ້ ຄືເຮົາກໍເຄີຍພໍ້ ກົດລະບຽບນີ້ບໍ່ແມ່ນກົດໃໝ່ ແລ້ວກໍບໍ່ເກົ່າເກີນໄປ ແລ້ວກໍບໍ່ໃໝ່ເກີນໄປ, ແຕ່ວ່າເຂົາເຈົ້າມີການເຂັ້ມງວດກັນຫຼາຍຂຶ້ນ ໂດຍບໍ່ມີການອະນຸໂລມ ຫຼືວ່ານະໂຍບາຍ ຄືກໍລະນີທີ່ເຮົາເດີນທາງ ທີ່ເຮົາຫາກໍປະສົບມາເນາະ. ເວລາເຮົາໄປຊັ່ງເຄື່ອງ ຊັ່ງນ້ຳໜັກກະເປົາ ເຂົາເຈົ້າຈະໃຫ້ໜ່ວຍໜຶ່ງ 50 ພາວ. ກະເປົາໃຫຍ່ ແມ່ນ. ກະເປົາໜ່ວຍໃຫຍ່ ເຊັກອິນເນາະ ໃຫ້ 50 ພາວ ເຮົາກໍຊັ່ງໄປແຕ່ບ້ານ 45 ພາວ. ແມ່ນ. ເພື່ອວ່າສິ່ງເຮົາຢູ່ບ້ານນະມັນອ່ອນເນາະ. ຫຼັງຈາກນັ້ນເຮົາໄປຮອດສະໜາມບິນ ກະເປົາແຄຣີອອນ ເຂົາເຈົ້າໃຫ້ໜ່ວຍໜຶ່ງ ລະຫວ່າງ 16 17 ພາວ. ລະຫວ່າງໜ່ວຍໜຶ່ງ 7 ກິໂລ. ອໍ 7 ກິໂລ. 2 7 14 ໜ່ວຍໜຶ່ງລະຫວ່າງ 14 15 ພາວເນາະ. ແລ້ວຫຼັງຈາກນັ້ນຕ້ອງມີ personal item ໝາຍຄວາມວ່າກະເປົາຖືສ່ວນຕົວຂອງເຮົາອີກ. ກະເປົາສ່ວນຕົວຂອງເຮົານັ້ນບໍ່ແມ່ນ ສົມມຸດວ່າອ້າຍອຸ່ນມີແລັບທັອບ ແບັກແພັກເນາະ ແບັກແພັກທີ່ເປັນແລັບທັອບ ແລັບທັອບມັນໜັກ ເຂົາເຈົ້າຈະເອົາກະເປົາແຄຣີອອນຫັ້ນມາຊັ່ງ ແລ້ວເອົາແບັກແພັກຫັ້ນໄປຊັ່ງ. ແມ່ນ. ສອງອັນນີ້ລວມເຂົ້າກັນແລ້ວບໍ່ໃຫ້ເກີນ 7 ກິໂລ ຫຼືວ່າບໍ່ໃຫ້ເກີນ 14 ພາວນັ້ນເອງ. ແມ່ນ. ຖ້າຫາກວ່າເກີນ ເຂົາເຈົ້າຈະບໍ່ອະນຸຍາດໃຫ້ໄປ ຫຼືວ່າກະເປົາແຄຣີອອນຂອງເຮົານ້ຳໜັກບໍ່ເກີນ ແຕ່ຂະໜາດໃຫຍ່ເກີນໄປ ເຂົາກໍບໍ່ອະນຸຍາດ ເພາະວ່າມັນເກີນຂະໜາດເນາະ. ອັນນີ້ທຸກຄົນກໍຕ້ອງໄດ້ລະມັດລະວັງ. ຕົວຢ່າງງ່າຍໆເນາະ ຖ້າຫາກວ່າທ່ານມີກະເປົາເດີນທາງໃບນ້ອຍໆ ຫຼືກະເປົາໜ່ວຍນ້ອຍ ໃສ່ເຄື່ອງວັດຂະໜາດໄດ້ ແຕ່ກັບໃສ່ ສົມມຸດວ່າເຮົາເອົາເກີບໃສ່ໄປຄູ່ໜຶ່ງ ແລະ ອຸປະກອນອີເລັກໂທຣນິກໃສ່ເຂົ້າໄປປະເພດແລັບທັອບເນາະ ເຕັມໄປເບິດກະເປົາເປ້ຂອງທ່ານ ກະໃສ່ແລັບທັອບເນາະ ໃສ່ແທັບເລັດ ແລ້ວກະໃສ່ຊາເຈີໄດ້ ຂອງທຸກຢ່າງ ມັນເບິ່ງຄື ແບບວ່າເບິ່ງຄືວ່າເຮົາຊິແຍກ ໃສ່ແຍກ ແຕ່ວ່າເອົາມາຮວມໝ່ອງດຽວກັນ ແຕ່ເມື່ອນຳມາຮວມກັນແລ້ວ ກັບມີນ້ຳໜັກເກີນເນາະ. ສຳພາລະຕິດຕົວຂຶ້ນເຄື່ອງ ເຄື່ອງອັນທີ່ວ່າເຮົາຄິດວ່າ ໂອ້ ເລັກໆນ້ອຍໆ ປະເພດເຄື່ອງສຳອາງ ຄັນຜູ້ຍິງກັບປະເພດເຄື່ອງສຳອາງມັນກໍໜັກ ກໍເອົາມາໃສ່ ທຸກຢ່າງຕ້ອງເອົາມາໂຮມກັນ ແມ່ນ ບໍ່ໃຫ້ແຍກເນາະ. ແມ່ນ ເຂົາເຈົ້າ ທຸກສິ່ງທຸກຢ່າງເຂົາເຈົ້າລວມນ້ຳໜັກຢູ່ໝ່ອງດຽວເລີຍ. ແມ່ນ. ສິ່ງທີ່ເຈົ້າເອົາໄປ ເຂົາເຈົ້າຈະຊັ່ງນ້ຳໜັກ ແມ່ນແລ້ວ ລວມນ້ຳໜັກໝ່ອງດຽວກັນເລີຍ. ໝາຍຄວາມວ່າ personal item ເນາະ ກໍຄືກະເປົາເງິນເຮົາ ບາງຄົນເປ້ຈົນງ່ຽງໄປຈັ່ງຊີ້ເນາະ ບັນດາຜູ້ຍິງເນາະ ໃສ່ກະເປົາໂທດແບັກໃຫຍ່ໆເນາະ ກະເປົາພາຍຂ້າງຂອງຜູ້ຍິງເນາະ ໜັກຢູ່ແລ້ວ ອີ່ຫຍັງກະຢ່ານະ ຍັດເຂົ້າໄປໃນຫັ້ນ ເກີບເປັນຄູ່ກະຍັດ ເພາະວ່າເຮົາຊິພາຍເດ້ເນາະ ເມືອຢາມບ້ານ ກະເປົາແຄຣີອອນກະເຕັມ ບາດນີ້ເຂົາໃຫ້ເອົາທັງແຄຣີອອນ ທັງກະເປົາທີ່ເຮົາພາຍວ່າ personal ນີ້ ເອົາມາຊັ່ງລວມໃສ່ກັນ. ບາດນີ້ນ້ຳໜັກມັນເກີນ. ຖ້າຫາກວ່ານ້ຳໜັກເກີນແລ້ວ ເຂົາເຈົ້າຈະໃຫ້ເຮົາໂຫຼດລົງກ້ອງ ໂຫຼດລົງກ້ອງຍົນເນາະ. ອັນນີ້ຖ້າຫາກວ່າເຮົາບໍ່ໂຫຼດ ເຂົາເຈົ້າຊິໃຫ້ເຮົາເສຍເງິນ. ເຂົາເຈົ້າບອກ ທ່ານອາດຈະຖືກບັງຄັບໃຫ້ໂຫຼດກະເປົາ ແລະ ຈ່າຍເງິນເພີ່ມ. ແມ່ນ. ເປັນ excess baggage ເນາະ. ຖືວ່າ ສົມມຸດວ່າຖ້າຫາກວ່າສາຍການບິນເຮົາໃຫ້ກະເປົາສອງໜ່ວຍ ອະນຸຍາດສອງໜ່ວຍ carry on ກັບ personal ມັນໜັກຫຼາຍ ກາຍເປັນໜ່ວຍທີສາມ ໜ່ວຍນັ້ນຕ້ອງໄດ້ຈ່າຍເງິນເນາະ. ເພື່ອຄວາມປອດໄພ ໃຫ້ປະຕິບັດກັບກະເປົາຂອງທ່ານສະເໝືອນກັບເປັນສຳພາລະຊິ້ນນ້ອຍໆ ທີ່ຕ້ອງໂຫຼດໃຕ້ເຄື່ອງ ເຊິ່ງຕ້ອງປະຕິບັດຕາມກົດລະບຽບຢ່າງເຄັ່ງຄັດ ນີ້ເນາະ. ທຸກຢ່າງຕ້ອງປະຕິບັດຕາມລະບຽບ. ຂັ້ນຕອນເລັກໆນ້ອຍໆນີ້ຈະຊ່ອຍໃຫ້ທ່ານຫຼີກລ່ຽງເລື່ອງເຊີໄພຣທີ່ມີຄ່າໃຊ້ຈ່າຍທີ່ສູງກໍອາດຈະເປັນໄດ້. ຂັ້ນຕອນຕຽມຕົວສຳລັບສຳພາລະຕິດຕົວຂຶ້ນເຄື່ອງ ໄດ້ແກ່ ໜຶ່ງ ການວັດຂະໜາດກະເປົາຂອງທ່ານເນາະ ລວມເຖິງລໍ້ ແລະ ທີ່ຈັບ, ຊັ່ງນ້ຳໜັກກະເປົາທີ່ຈັດໄວ້ດ້ວຍເຄື່ອງຊັ່ງພົກພາຂະໜາດນ້ອຍ. ຫາກທ່ານມີເຄື່ອງວັດຂະໜາດທີ່ຮ້ານຄ້າ ຫຼື ແບບວ່າເຮົາອາດຈະມີສິ່ງນ້ອຍໆທີ່ເຮົາຊັ່ງ ຫຼືວ່າມີສິ່ງຊັ່ງຢູ່ບ້ານກໍຊັ່ງໄປ ໃຫ້ລອງທົດສອບວ່າມີຂະໜາດພໍດີຫຼືບໍ່ນັ້ນເອງເນາະ. ໃຫ້ລົດນ້ຳໜັກໄດ້ຫຼາຍວ່າເທົ່ານັ້ນຍິ່ງດີ. ແມ່ນ. ໃຫ້ຄິດວ່າຖ້າຫາກທ່ານຕ້ອງດັນກະເປົາ ຫຼື ບີບກະເປົາເຂົ້າໄປໃນພື້ນທີ່ແຄບໆທີ່ບ້ານ ຫຼື ກະເປົາອາດຈະເສຍຫາຍໃນສະໜາມບິນໄດ້. ໝາຍຄວາມວ່າເຮົານັ່ງຢູ່ຕັ່ງຢູ່ໂຊຟາແມ່ນບໍ່? ຍົກຕົວຢ່າງເນາະ ເຮົານັ່ງໂຊຟາຢູ່ບ້ານແລ້ວມັນມີກ້ອງຕັ່ງ ເຮົາລອງເອົາແບັກແພັກທີ່ເຮົາຖືໄປຫັ້ນລອງຍັດເຂົ້າເບິ່ງ ຄັນຍັດບໍ່ເຂົ້າ ຫຼືວ່າຕ້ອງໄດ້ຍູ້ເຂົ້າ ສະແດງວ່າບໍ່ຜ່ານ. ເພາະວ່າຫຍັງ? ມັນໂປ່ງຫຼາຍ. ແມ່ນ. ຄວາມໝາຍວ່າເວລາເຮົາຂຶ້ນເຄື່ອງບິນ ເລື່ອງ personal item ໝາຍຄວາມວ່າກະເປົານ້ອຍໆທີ່ເຮົາພາຍໄປເນາະ ເວລາເຮົາໄປນັ່ງຢູ່ໃນຍົນແລ້ວ ກະເປົານັ້ນເຮົາຈະຕ້ອງສອດໄວ້ກ້ອງບ່ອນນັ່ງ ເຮົາຊິເອົາມາພາຍຫອບໄວ້ບໍ່ໄດ້ ເພາະວ່າເພື່ອຄວາມປອດໄພ. ເພາະສະນັ້ນແຫຼະ ເຂົາເຈົ້າຈຶ່ງບອກວ່າກະເປົາ personal ມັນຕ້ອງສອດເຂົ້າໄປກ້ອງບ່ອນນັ່ງໄດ້ ຖ້າຫາກວ່າສອດບໍ່ໄດ້ ເຂົາກໍບໍ່ອະນຸຍາດ. ອັນນີ້ເຮົາຕ້ອງລອງຊ້ອມໄວ້ໄປແຕ່ບ້ານ. ຂໍ້ຈຳກັດຂອງສິ່ງຂອງສ່ວນຕົວ. ເປັນເວລາຫຼາຍປີທີ່ນັກເດີນທາງຫຼາຍຄົນໃຊ້ສິ່ງຂອງສ່ວນຕົວເປັນກະເປົາໂບນັດ ເປັນກະເປົາທີ່ແບບວ່າເລັກໆນ້ອຍໆ ພວກທີ່ສາມາດຍັດເຂົ້າໃນກະເປົາເປ້. ເຮົາມີກະເປົາໃຫຍ່ ແລ້ວເຮົາກໍເອົາກະເປົານ້ອຍຍັດໃສ່ກະເປົາ ມາຈຸກມາຈິກ ຄືແບບພວກຜູ້ຍິງມີກະເປົາເຄື່ອງສຳອາງ ກະເປົາເງິນແດ່ ກະເປົານັ້ນແດ່ ກະເປົານີ້ແດ່ ເອົາໃສ່ ມັນປຸ້ງເດ້ບາດນີ້. ແລະ ແມ້ແຕ່ກະເປົາເດີນທາງໃບນ້ອຍໆ ຊຶ່ງຮຽກເຫຼົ່ານີ້ວ່າສິ່ງຂອງສ່ວນຕົວເນາະ. ຄືເຮົາ ບາງຜູ້ຍິງອາດຈະເວົ້າວ່າ ຂໍ້ອ້າງຂອງເພິ່ນວ່າກະເປົາເລັກໆນ້ອຍໆ ອັນນີ້ມັນແມ່ນຂອງສ່ວນຕົວ ລະພາຍຂຶ້ນຍົນໄດ້. ອັນນີ້ເຂົາເຈົ້າບໍ່ນັບເປັນຂອງສ່ວນຕົວແລ້ວເນາະ ເຂົາຈະນັບເປັນເອົາກະເປົາມາຊັ່ງ. ເອົາໄປໄດ້ ແຕ່ວ່າຈະຈ່າຍລາຄາເພີ່ມບາດນີ້. ແມ່ນເນາະ. ໃນປີ 2026 ສາຍການບິນກຳລັງຈະປິດຊ່ອງວ່າງເຫຼົ່ານີ້. ສິ່ງຂອງສ່ວນຕົວຂອງທ່ານທີ່ຈະຕ້ອງວາງຢູ່ໃຕ້ທີ່ນັ່ງດ້ານໜ້າໃຫ້ໄດ້ພໍດີ ມີຂະໜາດຕົງຕາມກັບສາຍການບິນທີ່ກຳນົດ, ເບິ່ງກະທັດຮັດຮຽບຮ້ອຍ ແລະ ບໍ່ຍັດຈົນແໜ້ນເກີນໄປ. ເຈົ້າໜ້າທີ່ທີ່ປະຈຳຢູ່ປະຕູເຄື່ອງຂຶ້ນເຄື່ອງບິນຈະກວດສອບສິ່ງຂອງສ່ວນຕົວໃຫ້ຫຼາຍຂຶ້ນ. ຫາກກະເປົາເປ້ຂອງທ່ານມັນປຸ້ງ ຫຼືຫາກກະເປົາພົກ ກະເປົາໃບນ້ອຍໆ ມີຫຼາຍກວ່າໜຶ່ງໜ່ວຍ ເຊັ່ນ ກະເປົາຖື ແລະ ຖົງຊັອບປິງ. ໝາຍຄວາມວ່າຄືຜູ້ຍິງເນາະ ໄປຊັອບປິງ ບໍ່ ມີກະເປົາພາຍແມ່ນບໍ່? ກະເປົາພາຍ ແຕ່ວ່າມັນປຸ້ງ. ອໍ ເຮົາພາຍເຂົ້າບ່າ ຄວນທີ່ຂີ້ແຮ່ໜີບ ແລ້ວມັນພຽງໄປເລີຍເນາະ. ພາຍປຶບ ແລ້ວຂີ້ແຮ່ຕຶງອັນນີ້ ແລ້ວກະງ່ຽງໄປໜ້ອຍໜຶ່ງ ເພາະວ່າມັນໜັກນີ້ເນາະ. ເວລາເຮົາຊິຂຶ້ນຍົນ ເວລາທີ່ຜ່ານ boarding gate ເຈົ້າໜ້າທີ່ເຂົາເຈົ້າຈະຂໍກວດສອບກະເປົາເຮົາວ່າ ເຮົາຈະຕ້ອງໄຂໃຫ້ເຂົາເບິ່ງວ່າຢູ່ໃນຫັ້ນມັນມີກະເປົາຫຍັງຈັກໜ່ວຍແດ່ຢູ່ໃນຫັ້ນ. ມັນປຸ້ງ ແມ່ນ ຜິດປົກກະຕິ. ແມ່ນແລ້ວເນາະ. ເຈົ້າໜ້າທີ່ອາດຈະຢຸດທ່ານ, ທ່ານອາດຈະຖືກຂໍໃຫ້ລວມສິ່ງຂອງຕ່າງໆເຂົ້າດ້ວຍກັນເປັນກະເປົາໃບດຽວ ຫຼື ຈ່າຍຄ່າທຳນຽມນັ້ນເອງເນາະ. ເພາະສະນັ້ນ ບັນດາ ບັນດາແມ່ບ້ານທັງຫຼາຍ, ບັນດາສາວໆທີ່ຈະເດີນທາງເນາະ, ບໍ່ຄວນເຮັດກະເປົານ້ອຍໆມາຈຸກມາຈິກ, ກະເປົາ ຄືແບບກະເປົາແຕ່ງໜ້ານະ ຫຼາຍໆໜ່ວຍ ຍັດໃສ່ໃນກະເປົາໜ່ວຍດຽວ, ເພາະວ່າເວລາເຈົ້າໜ້າທີ່ເຂົາເຈົ້າກວດສອບ ເຂົາຈະໃຫ້ເຮົາເຮັດໃຫ້ເປັນໜ່ວຍດຽວກັນ, ບໍ່ຊັ້ນເຮົາຈະຕ້ອງໄດ້ຈ່າຍເງິນ. ສະແດງວ່າມີຫຍັງກະເທລົງໄປໃນຫັ້ນໂລດ ໃຫ້ມັນເປັນໜ່ວຍດຽວ ແລ້ວເຮົາກໍໄປຈ່າຍເອົາຢູ່ປາຍທາງ. ສິ່ງທີ່ຄວນເຮັດກໍຄືໃຊ້ກະເປົາທີ່ມີໂຄງສ້າງທີ່ຄົງຮູບເນາະ, ຈັດກະເປົາໃຫ້ເປັນລະບຽບ ແລະ ບໍ່ຍັດຈົນແໜ້ນເກີນໄປ. ສິ່ງທີ່ບໍ່ຄວນເຮັດເນາະ, ຄາດຫວັງວ່າຈະຕ້ອງພົກກະເປົາໃບນ້ອຍສອງສາມໜ່ວຍເນາະ, ອັນນີ້ບໍ່ຄວນ. ແລ້ວກະຄາດວ່າຈະບໍ່ໃຫ້ໃຜສັງເກດເຫັນກະເປົາເປ້ໃບໃຫຍ່ໆເນາະ. ເວລາເຮົາແພັກເຄື່ອງ, ສິ່ງທີ່ບໍ່ຄວນເຮັດຄືບໍ່ໃຫ້ມັນປຸ້ງເກີນໄປ, ໃຫຍ່ເກີນໄປ, ແລ້ວກະບໍ່ຄວນມີກະເປົານ້ອຍໆຢູ່ໃນຫັ້ນເນາະ. ອັນນີ້ແມ່ນຂໍ້ແນະນຳ. ເວົ້າງ່າຍໆວ່າສະຫຼຸບແລ້ວ ແພັກໄລ້ ໄລ້ແພັກນະ ສຳລັບເດີນທາງປີ 2026 ນີ້. ແມ່ນເນາະ. ເຮົາຊິເອົາໄປຝາກຜູ້ນັ້ນຝາກຜູ້ນີ້ ເຮົາກໍຢາກຝາກຢູ່ ແຕ່ວ່າ ແຕ່ມີຂໍ້ຈຳກັດ. ແມ່ນເນາະ. ແລະ ບັດນີ້ເຂົາເຈົ້າກໍຈະມາບອກເຖິງວ່າເລື່ອງດຣາມາການຂຶ້ນເຄື່ອງເນາະ. ຫາກວ່າ ຫາກຖືກໂບກທຸງທີ່ປະຕູຂຶ້ນເຄື່ອງ, ທ່ານອາດຈະສ່ຽງທີ່ຈະຖືກສົ່ງຕົວກັບໄປທີ່ເຄົາເຕີເພື່ອເຊັກກະເປົາ, ຊຶ່ງຈະເຮັດໃຫ້ການຂຶ້ນເຄື່ອງລ່າຊ້າ ແລະ ຕ້ອງເສຍຄ່າທຳນຽມສູງສຸດ. ໝາຍຄວາມວ່າຫຍັງ ອ້າຍອຸ່ນ? ໝາຍຄວາມວ່າເຈົ້າກໍຊິອອກໄປທາງນອກ ໝ່ອງ TSA ທີ່ຜ່ານເຮົາເຂົ້າມາເຊັກອິນຫັ້ນນະ, ເຂົາເຈົ້າຊິອອກໃຫ້ເຈົ້າໄປເລີ່ມຕົ້ນເຊັກອິນໃໝ່, ໄປເສຍຄ່າທຳນຽມໃໝ່ອີກ. ຫຼັງຈາກນັ້ນ ເຈົ້າຈ່າຍທຸກສິ່ງທຸກຢ່າງ, ບັດນີ້ເຈົ້າຊິຊົ່ວເຂົ້າມາເຊັກອິນອີກ, ບັດນີ້ແຖວກໍຍາວອີກ, ບັດນີ້ເຈົ້າມີໂອກາດຈະພາດ ຖ້ຽວບິນເຈົ້າອາດຈະບໍ່ທັນເລີຍ ຖ້ຽວບິນຕົວນັ້ນ. ແມ່ນ, ຍ້ອນກະເປົາໜ່ວຍດຽວ. ແມ່ນ, ອັນນີ້ເພາະສະນັ້ນເຮົາຄວນທີ່ຫຼີກລ່ຽງບັນຫານີ້ ແພັກພະຍາຍາມທີ່ນ້ອຍທີ່ສຸດ ທີ່ໄປຕາມກົດໝາຍຂອງເພິ່ນອອກມາເນາະ. ແມ່ນເນາະ. ບັດນີ້ແຜນປະຕິບັດການສຳລັບນັກເດີນທາງເນາະ, ຕວດສອບດຽວນີ້ ບໍ່ແມ່ນທີຫຼັງ ເພິ່ນບອກເນາະ. ໝາຍຄວາມວ່າວັດ ແລະ ຊົ່ງນ້ຳໜັກກະເປົາສຳພາລະປັດຈຸບັນຂອງທ່ານຢູ່ທີ່ບ້ານ. ຫາກກະເປົາມີຂະໜາດເກີນມາດຕະຖານເນາະ, ເຂົາເຈົ້າຈະມີມາດຕະຖານອອກມາໃຫ້ໃໝ່ເນາະ, 56 ຄູນ 40 ຄູນ 23 ຊັງຕີແມັດເນາະ. ເຊນຕິເມັດ ເປັນ ເຊນຕິເມັດ ເຊນຕິເມັດ 56 ຄູນ 40 ຄູນ 23. ດຽວນີ້ແມ່ນນັກຜະລິດກະເປົາ ເຂົາເຈົ້າເລີ່ມເຮັດກະເປົາລຸ້ນໃໝ່ອອກມາແລ້ວ ເພາະວ່າໃຫ້ສອດຄ່ອງ ແມ່ນ ກັບກົດລະບຽບໃໝ່ທີ່ກຳລັງຈະອອກມາໃນປີ 2026. ແລ້ວມີຫຍັງອີກແດ່ທີ່ອອກມາ? ຫຼື ນ້ຳໜັກກົດເກນທີ່ຄາດການໄວ້ວ່າໂດຍທົ່ວໄປກໍຄືລະຫວ່າງ 7 ຫາ 10 ກິໂລ ບໍ່ໃຫ້ເກີນ. ທ່ານອາດມີຄວາມສ່ຽງ ຫຼື ປະຕິບັດຕໍ່ກະເປົາສະເໝືອນກັບກະເປົາເດີນທາງ. ຢຸດຄິດວ່າສິ່ງຂອງສ່ວນຕົວຂອງທ່ານເປັນພຽງພື້ນທີ່ເກັບຂອງຟຣີ. ປະຕິບັດຕໍ່ທັງກະເປົາຖືຂຶ້ນເຄື່ອງ ແລະ ສິ່ງຂອງສ່ວນຕົວຂອງທ່ານ ໃຫ້ຄິດວ່າມັນຢູ່ພາຍໃຕ້ກົດລະບຽບທີ່ເຂັ້ມງວດ ແລະ ມີການກວດສອບ. ງົບປະມານສຳລັບການປ່ຽນກະເປົາ. ຫາກກະເປົາໃບປັດຈຸບັນຂອງທ່ານບໍ່ເປັນໄປຕາມຂໍ້ກຳນົດຕອນນີ້, ທ່ານມີເວລາຊື້ກະເປົາລຸ້ນໃໝ່ທີ່ເປັນໄປຕາມຂໍ້ກຳນົດ ເພື່ອຫຼີກລ່ຽງການຊື້ກະເປົາໜ່ວຍໃໝ່ລາຄາແພງໃນນາທີສຸດທ້າຍ. ການອັບເດດກະເປົາເດີນທາງອັດສະລິຍະເພື່ອຄວາມປອດໄພ. ໝາຍຄວາມວ່າ ບາງຄົນໃຊ້ກະເປົາທີ່ມັນເປັນແບັດເຕີຣີທີ່ເຮົາເຫັນນະ ແຄຣີອອນທີ່ເປັນແບັດເຕີຣີ ແລະ ນັ່ງ ແລະ ຂີ່ ບໍ່ໄດ້ລະ ບໍ່ໄດ້ແລ້ວ ເຂົາເຈົ້າບໍ່ອະນຸຍາດເນາະ. ໝາຍຄວາມວ່າທຸກໆຄົນກໍຕ້ອງໄປເຊັກເບິ່ງ luggage bag ຂອງເຮົາເນາະ ວ່າໄຊສ໌ມັນໃຫຍ່ສ່ຳໃດຂະໜາດໃດ ເພາະວ່າ ແມ່ນ ອອກມາໃໝ່ນີ້ກະຄືແມ່ບ້ານມີໄຊສ໌ຂອງມັນເນາະ ຄັນມັນໃຫຍ່ເຮົາກໍຕ້ອງໄດ້ອອກໄປຊື້ໃໝ່ ແມ່ນ ເພື່ອຫຼີກລ່ຽງໄປຮອດເດີ່ນຍົນ ໄດ້ເສຍຄ່າ ໄດ້ຊື້ຄ່າແພງ. ແມ່ນ ໄດ້ເສຍຄ່າທຳນຽມ ແມ່ນ ແພງກວ່າລາຄາກະເປົາເນາະ. ໜຶ່ງໃນປະເດັນທີ່ເຮັດໃຫ້ເກີດຄວາມສັບສົນ ແລະ ການບັງຄັບໃຊ້ຫຼາຍທີ່ສຸດກໍຄືແບັດເຕີຣີທຽມເນາະ ແລະ ກະເປົາເດີນທາງອັດສະລິຍະ ໝາຍຄວາມວ່າກະເປົາທີ່ໃສ່ຖ່ານ ກະເປົາແຄຣີອອນທີ່ມັນມີຖ່ານຫັ້ນນະ ເຂົາຮ້ອງກະເປົາອັດສະລິຍະນະ ປະເພດນັ້ນນະ ແມ່ນບໍ່ຄວນເອົາໄປເນາະ. ສາຍພວກປະເພດພາວເວີແບັງຈັ່ງຊີ້ ອັນນີ້ກໍບໍ່ແນະນຳໃຫ້ເອົາໄປ. ສ່ວນຫຼາຍເຂົາເຈົ້າກໍໃຫ້ມີແຕ່ແຄຣີອອນນະ ຈະພວກອັນນະແບັດເຕີຣີ ຈະພວກແບັດເຕີຣີ ເຂົາເຈົ້າບໍ່ໃຫ້ເຊັກອິນຢູ່ແລ້ວ. ແມ່ນແລ້ວ. ກົດນີ້ບໍ່ແມ່ນເລື່ອງໃໝ່ສຳລັບປີ 2026 ແຕ່ເປັນການບັງຄັບໃຊ້ກຳລັງກາຍເປັນເລື່ອງທີ່ຊັດເຈນເນາະ. ກະເປົາເດີນທາງທີ່ມີແບັດເຕີຣີແບບຖອດໄດ້ ຫຼື ບໍ່ໄດ້ຮັບການອະນຸຍາດໃຫ້ຂຶ້ນເຄື່ອງໂດຍສາຍການບິນໃດໆໃນສະຫະລັດອາເມລິກາ. ຂໍ້ຫ້າມນີ້ຊຶ່ງບັງຄັບໃຊ້ຕັ້ງແຕ່ປີ 2018 ພາຍໃຕ້ແນວທາງດ້ານຄວາມປອດໄພອັກຄີໄພຂອງ FAA ກຳລັງໄດ້ຮັບການບັງຄັບໃຊ້ໂດຍບໍ່ມີຂໍ້ຍົກເວັ້ນ, ຊຶ່ງລວມເຖິງກະເປົາຖືຂຶ້ນເຄື່ອງ ແລະ ກະເປົາທີ່ໂຫຼດໃຕ້ກ້ອງເຄື່ອງເນາະ. ຫາກແບັດເຕີຣີໃນກະເປົາເດີນທາງອັດສະລິຍະຂອງທ່ານ, ຖ້າຫາກວ່າເຮົາຖືກະເປົາທີ່ອັນນ່າ ບາງຄົນໃຊ້ກະເປົາແບບມີແບັດເຕີຣີ ອັນນີ້ເຂົາເຈົ້າບໍ່ໃຫ້ເລີຍເນາະ. ເດັດຂາດເລີຍ ເຂົາເຈົ້າບໍ່ໃຫ້ເຊັກອິນເລີຍ. ແມ່ນ. ຫາກທ່ານກຳລັງຈະເດີນທາງ ຫຼື ວາງແຜນທີ່ຈະເດີນທາງໂດຍເຄື່ອງບິນໃນປີ 2026 ນີ້ ຄືຂັ້ນຕອນປະຕິບັດທີ່ສາມາດດຳເນີນການໄດ້ຕັ້ງແຕ່ວັນນີ້ເນາະ ພີ່ນ້ອງເນາະ. ວັດ ແລະ ຊົ່ງນ້ຳໜັກກະເປົາທຸກໃບ, ລວມເຖິງສຳພາລະສ່ວນຕົວຂອງທ່ານ, ລວມເຖິງລໍ້ທີ່ຈັບດ້ວຍມືວັດ, ໃຊ້ເຄື່ອງຊົ່ງກະເປົາຂະໜາດນ້ອຍ, ຊົ່ງນ້ຳໜັກກະເປົາຫຼັງຈາກທີ່ທ່ານແພັກຂອງແລ້ວ. ວິທີນີ້ຈະຊ່ອຍໃຫ້ທ່ານຫຼີກລ່ຽງຄ່າທຳນຽມທີ່ປະຕູທາງຂຶ້ນ ທີ່ອາດຈະບໍ່ຄາດຄິດເນາະ ພີ່ນ້ອງເນາະ. ໝາຍຄວາມວ່າທຸກສິ່ງທຸກຢ່າງໃນປີ 2026 ນີ້ ທຸກຄົນຕ້ອງໄດ້ຕຽມຕົວກ່ຽວກັບເລື່ອງກະເປົາ. ຖ້າຫາກວ່າຂະໜາດມັນໃຫຍ່ເກີນໄປ ກໍໃຫ້ໄປຊື້ໃໝ່. ຈັ່ງໃດກໍຊິຖາມ travel agent ແບບວ່າເຂົາເຈົ້າ ເພື່ອຄວາມແນ່ໃຈອີກນະ ແຕ່ລະແອລາຍ ບາງເທື່ອເຂົາເຈົ້າກໍມີຂໍ້ກົດລະບຽບຂອງເຂົາເຈົ້າເນາະ. Make sure ເນາະ ເຊັກແບບວ່າ ເຊັກນຳ travel agent ວ່າຊາຍສ່ຳໃດ ນ້ຳໜັກສ່ຳໃດ. ແມ່ນ. ກ່ອນເຮົາຊິເດີນທາງ. ແລ້ວມີອີກຢ່າງໜຶ່ງເນາະ ບາງຄົນອາດຈະບອກວ່າ ອາດຈະຄິດວ່າກະເປົາແຄຣີອອນ ຖ້າຫາກວ່າເຮົາຕົວະເຂົາເນາະ ບັດນີ້ຕົວະບໍ່ໄດ້ ເຂົາເຈົ້າຈະມີເຄື່ອງຊົ່ງໂດຍສະເພາະ ເວລາເຮົາເອົາກະເປົາເຂົ້າໄປໃນຫັ້ນ ມັນຈະບອກເຮົາທັນທີເລີຍວ່າ ກະເປົານີ້ບໍ່ສາມາດແຄຣີອອນໄດ້ ກະເປົານີ້ຕ້ອງໄດ້ໂຫຼດ. ເນາະ ໄດ້ເສຍເວລາອີກ ໄດ້ເອົາໄປເລີ່ມຕົ້ນໃໝ່ອີກ. ແມ່ນ. ໂອ້ ແມ່ນ. ບໍ່ໄດ້ ບໍ່ໄດ້. ດຽວເຂົາເຈົ້າຈະມີເຄື່ອງແທກແບບທັນສະໄໝ ແລ້ວເຮົາຈະບອກເຂົາເຈົ້າວ່າ ບໍ່ໄດ້ ຂ້ອຍຈະຖອດອອກ ເອົາເຄື່ອງອອກ ເກັບອອກກໍບໍ່ໄດ້ເນາະ ພີ່ນ້ອງເນາະ. ເຂົາບໍ່ໃຫ້ເອົາ ເຂົາບໍ່ໃຫ້ຈົກອອກຈົກເຂົ້າຢູ່ຫັ້ນ. ເຂົາມີແຕ່ຊິບອກເຮົາວ່າ ເຈົ້າຊິເອົາໄປຫຼືບໍ່ເອົາໄປເທົ່ານັ້ນ ເພາະວ່າມັນເປັນການເສຍເວລາໃຫ້ຄົນອື່ນ ແລ້ວກໍເຮັດໃຫ້ຍົນດີເລ ເພື່ອວ່າ ເພື່ອຫຼີກລ່ຽງບໍ່ໃຫ້ມີການ ບໍ່ໃຫ້ໄຟມັນດີເລເນາະ ບໍ່ໃຫ້ຄົນອື່ນໄດ້ລໍຖ້າ. ເພາະສະນັ້ນເຂົາເຈົ້າຈຶ່ງຈະໃຫ້ເຮົາເສຍຄ່າທຳນຽມແບບທີ່ເຮົາບໍ່ຄາດຄິດ. ຖ້າຫາກວ່າຜູ້ໃດເດີນທາງ ອັນນີ້ແມ່ນຂໍແນະນຳວ່າ ໃຫ້ໃສ່ໃຈກ່ຽວກັບເລື່ອງນ້ຳໜັກ. ແມ່ນໆ ນ້ຳໜັກ ແລ້ວກໍຊາຍຂອງ luggage ຂອງເຮົາ. ແມ່ນ. ທັງສອງຢ່າງ ຕ້ອງເຮົາໃສ່ໃຈ ຕິດ ກໍຄືວ່າລະ ກ່ອນເຮົາຊິບຸກເນາະ ເຮົາກໍຖາມ travel agent ຫຼືວ່າ go check online ເພື່ອຄວາມແນ່ໃຈເນາະ. ແມ່ນແລ້ວເນາະ ແຕ່ວ່າຢ່າລືມວ່າ ສຳລັບບັນດາແມ່ບ້ານ ຫຼືວ່າບັນດາສາວໆເນາະ ກະເປົາບໍ່ໃຫ້ມີກະເປົາເລັກໆນ້ອຍໆ ຍັດໃສ່ກະເປົາໃຫຍ່ໜ່ວຍດຽວໃຫ້ມັນປຸ້ງເນາະ ຫຼືວ່າເຮົາມີກັບແບັກແພັກ ແບັກແພັກນັ້ນ ເຮົາຊິເອົາກະເປົາເລັກໆນ້ອຍໆໄປໃສ່ອີກກໍບໍ່ໄດ້ ເອົາເກີບຍັດໃສ່ອີກກໍບໍ່ໄດ້. ສະຫຼຸບແລ້ວເຂົາເຈົ້ານ້ຳໜັກ ເຂົາເຈົ້າໜຶ່ງນ້ຳໜັກ ໜຶ່ງນ້ຳໜັກ ສອງມາບໍ່ໃຫ້ມັນໃຫຍ່ເກີນໄປ ນ້ຳໜັກ ຂະໜາດ. ເນາະ ແມ່ນ. ໂອເຄເນາະ ພີ່ນ້ອງເນາະ ອັນນີ້ເຮົາກໍຝາກໄວ້ສຳລັບໃຜກຳລັງທີ່ຈະຕຽມຕົວເດີນທາງໃນປີ 2026 ນີ້ ກໍຂໍໃຫ້ເດີນທາງດ້ວຍຄວາມປອດໄພ ໄປມ່ວນໆ ແຕ່ວ່າຢ່າໄປເສຍຄ່າທຳນຽມເລື່ອງກະເປົາຢູ່ສະໜາມບິນ ແລ້ວຢ່າໃຫ້ເຂົາໄດ້ໄລ່ອອກມາເຊັກອິນຄືນໃໝ່ ເພາະວ່າມັນເປັນການເສຍເວລາ ແມ່ນ ຖືວ່າຕົກຍົນເນາະ. ອາດຈະໄດ້ຊື້ປີ້ຍົນໃໝ່ອີກເດ້ບັດນີ້. ແມ່ນແລ້ວ ໂອ້ ບໍ່ຄຸ້ມຄ່າເນາະ. ຄຸ້ມ. ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ເຮົາກໍຈະໄວ້ພຽງເທົ່ານີ້ ເຈີກັນຄລິບໜ້າ ບາຍບາຍ. ບາຍບາຍ.